ສະຖາບັນວິສະວະກຳເທັກໂນໂລຊີບຸນເກີດ ບ້ານໄຊມຸງຄຸນ ເມືອງນາຊາຍທອງ ນະຄອນຫຼວງວຽງຈັນ ເປັນອີກສະຖານທີ່ໜຶ່ງທີ່ໄດ້ຮັບຄັດເລືອກໃຫ້ເປັນສະຖານທີ່ພັກເຊົາຂອງບັນດານັກກິລາທີ່ເຂົ້າຮ່ວມແຂ່ງຂັນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ທ່ານ ບຸນເກີດ ສີສຸພັນທອງ ປະທານສະຖາບັນວິສະວະກຳເຕັກໂນໂລຊີບຸນເກີດ ໄດ້ກ່າວວ່າ ຮູ້ສຶກພາກພູມໃຈເປັນຢ່າງສູງທີ່ຄະນະກຳມະການຈັດສະຖານທີ່ພັກເຊົາຂອງຄະນະນຳ ແລະ ນັກກິລາສາມແຂວງ ຄື ແຂວງຄຳມ່ວນ 401 ຄົນ, ແຂວງຜົ້ງສາລີ 69 ຄົນ ແລະ ແຂວງໄຊສົມບູນ 44 ຄົນ. ທາງຄະນະການນຳ ຫຼືວ່າຄະນະການຈັດການແຂ່ງຂັນກິລາແຫ່ງຊາດຂອງນະຄອນຫຼວງວຽງຈັນນີ້ ໂດຍສະເພາະແມ່ນຄະນະກຳມະການຈັດທີ່ພັກຫັ້ນ ທີ່ມອບໝາຍທີ່ໃຫ້ກຽດທ່ານ ວັນເກີດ ເປັນຜູ້ຮັບຜິດຊອບເລື່ອງທີ່ພັກຫັ້ນ ຖືວ່າເຮົາກໍເປັນເຈົ້າພາບນຳກັນ ຮ່ວມກັນເຕັມທີ່ເນາະ. ຂອບໃຈທີ່ເພິ່ນໄວ້ເນື້ອໃສ່ໃຈ ແລະ ກໍຂອບໃຈທາງແຂວງຄຳມ່ວນເນາະ. ມື້ນີ້ເຈົ້າແຂວງກໍມາເນາະ ໂຕຮອງເຈົ້າແຂວງກໍມາກວດກາທີ່ພັກຂອງນັກກິລາແຂວງຄຳມ່ວນ ແລະ ກໍຂອບໃຈແຂວງຜົ້ງສາລີ ແຂວງໄຊສົມບູນເນາະ ທີ່ມາພັກມາເຊົາ. ເຖິງວ່າເຮົາກໍເປັນສູນໃຫຍ່ ຖືວ່າການອຳນວຍຄວາມສະດວກເຮົາກໍຖືວ່າເຕັມທີ່ ແລ້ວກໍເພິ່ນກໍໃຫ້ຄວາມຮ່ວມມື. ຊັ້ນວ່າເຮົາກໍຂໍຂອບໃຈເພິ່ນທີ່ມາພັກມາເຊົານຳເຮົາ ກໍເປັນແຂກຫັ້ນແຫຼະເນາະ. ຄະນະກຳມະການຈັດສະຖານທີ່ພັກເຊົາຂອງນັກກິລາເຂົ້າຮ່ວມການແຂ່ງຂັນງານມະຫະກຳກິລາແຫ່ງຊາດ ເລືອກເອົາສະຖານທີ່ນີ້ເປັນທີ່ພັກເຊົາ ກໍຍ້ອນວ່າສະຖາບັນດັ່ງກ່າວມີສິ່ງອຳນວຍຄວາມສະດວກຫຼາຍຢ່າງ ເຊັ່ນ ມີເດີ່ນເຕະບານຫຼາຍເດີ່ນ, ເດີ່ນກະຕໍ້, ເດີ່ນບານສົ່ງ, ເດີ່ນເທັນນິດ ແລະ ເດີ່ນກິລາອື່ນໆຫຼາຍຊະນິດ ໄວ້ໃຫ້ນັກກິລາໄດ້ຝຶກຊ້ອມເພື່ອເຂົ້າຮ່ວມການແຂ່ງຂັນ.